ໂອເຄ ນັ້ນແຫຼະ ມານີ້ ບາດໂຕນີ້ກໍຊິຄືກັນ ໂຕນີ້ກໍສົມມຸດໃດ ຮູບຊົງເຮືອນເຈົ້າມັນຕ້ອງແນວນີ້ຢູ່ແລ້ວ ແບບໃດ? ເອົາຫຼັກມາປັກນີ້ ຫຼັກໜຶ່ງ. ໂດຍ. ຖ້າສົມມຸດວ່າຊົງໂມເດີນນີ້ ມັນຊິໄປລັກສະນະນີ້ເດ້ນີ້ ຄວາມຍາວຈາກເສົານັ້ນມາພີ້ ສົມມຸດເດີ ສົມມຸດວ່າຄວາມຍາວນີ້ 9 ແມັດ. ໂດຍ. ຄວາມກວ້າງນີ້ໄປພຸ້ນນີ້ ຈາກເສົາໂຕນີ້ໄປພຸ້ນນະ 6 ແມັດ. ໂດຍ. ເພິ່ນເອີ້ນວ່າ 6 ຄູນ 9 ເຮືອນນະ. ໂດຍ. ຫັ້ນນະ ກໍຢາກ ໃນເມື່ອມັນງົບມັນມາຮອດແລ້ວ ກໍຢາກໃຫ້ໄດ້ຍົກໄດ້ຍໍໃຫ້ມັນແລ້ວມັນທົ່ວນີ້ແຫຼະ. ໂດຍ. ນະ ມັນຈັ່ງຊິບໍ່ຍາກ ເພາະວ່າມັນກໍມໍ່ເຂົ້າມາແຫຼະ. ໂດຍ. ຮອດຊ່ວງໜ້າຝົນແຫຼະ. ແມ່ນ. ບໍ່ໄດ້ດົນເດ້ນີ້ເນາະ. ບໍ່ໄດ້ດົນແລ້ວ ສັກໜ້ອຍນີ້ກໍແມ່ນແລ້ວ. ບໍ່ດົນ ເພາະວ່າວິດສົງການນີ້ກໍເອົາແລ້ວນີ້ ຝົນມານີ້ ໂອ້ຍ ຮຽບຮ້ອຍໂລດແຫຼະພີ່ນ້ອງເອີຍ. ໄວ. ຫີນແຮ່ ຊາຍນີ້ແນ່ນອນແຫຼະ ກໍຍັງປູນເນາະ. ໂດຍ. ບໍ່ຕູນຢ້ານບໍ່ພໍພີ່ນ້ອງເອີຍ ໃນສ່ວນໂຕນີ້ນະ. ແມ່ນແຫຼະ. ໄດ້ຮ່ວມສົມທົບມານຳອີກ ໂດຍ ເປັນຈຳນວນເງິນ 2,000 ບາດເດີຫຼ້າເດີ. ໂດຍ. ພໍດີທາງອ້າຍລາວວ່າຢາກຮ່ວມສົມທົບນຳ ໂດຍ ໃນເຮືອນຂອງນ້ອງນ້ອຍ. ໂດຍ. ເອົາໄວ້ ຖ້າສົມມຸດວ່າມັນພໍຄ່າສ້າງແລ້ວ ເອົາໄວ້ຊື້ໃນສ່ວນທີ່ມັນຍັງຂາດເດີ ວ່າຊັ້ນ. ໂດຍ ໂດຍ. ກໍຖືວ່າມາແຈ້ງຂ່າວດີເຈົ້າອີກຮອບໜຶ່ງກໍແລ້ວກັນເນາະ. ໂດຍ. ເປັນທາງອ້າຍໃຫຍ່ໃຈດີເດີ ທາງອ້າຍນົກເດັກ ຕາມທາງລາຍເລີຍວ່າຊັ້ນ ບໍ່ຕູນເອີຍວ່າຊັ້ນເນາະ. ໂດຍ. ນົກ ເໝືອນບລັອກໂຕເຫ່ຍແລ້ວຈັກໜ້ອຍ. ຍັງຢູ່ຄືເກົ່າບໍ່ລະ? ຍັງຄືເກົ່າ. ໝົດແລ້ວ. ສຸກບໍ່ໝາກເປັນນີ້? ໝົດແລ້ວ. ຮຽບຮ້ອຍເນາະ. ໂດຍ. ເອົາ ມາຕໍ່ກັນເດີພີ່ນ້ອງເດີ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ເບິ່ງກ່ອນເນາະ ເສົາເຮົາຍັງຢູ່ຄືເກົ່າຢູ່ບໍ່? ເບິ່ງກ່ອນນະ ສອງ ສີ່ ຫົກ ເຈັດ ແປດ ເກົ້າ ຍັງຄືເກົ່າ. ເສົາເກົ້າຕົ້ນ. ໂດຍ. ຕົ້ນລະພັນພີ່ນ້ອງເນາະ. ໂດຍ. ທາງພໍ່ໃຫຍ່ຍາວເອົາຄ່າສ້າງວ່າຊັ້ນຊະ ຍົກ ໂດຍ. ຕັ້ງເສົາເທຄານ ແມ່ນຕົ້ນລະພັນ. ຖ້າວ່າສ້າງຜູ້ອື່ນນີ້ກໍບໍ່ຮູ້ວ່າຊັ້ນ. ເອົາ ຫີນບລັອກ ກໍຖືວ່າ ຄົບ. ບໍ່ມີວິກມີຫຍັງບໍ່ເຮີ້ຍ? ເບິ່ງດູ. ບໍ່. ນັ້ນຫວາ ຍັງຄົບຢູ່. ສຳຫຼວດດີໆໄດ໋. ຄົບ. ຄົບບໍ່? ວ່າເອົາຜ້າມາບັງໄວ້ອີກແດ່. ໂອ້ຍ ຂັດຄໍພີ່ນ້ອງເອີຍ. ອັນນີ້ຊິເປັນງົບ ທາງລຸງນວດ ຂອງລຸງນວດເນາະ. ໂດຍ. ແຕ່ກ່ອນພຸ້ນພີ່ນ້ອງ. ໂດຍ. ກໍເລີຍຈັດເອົາເປັນບລັອກມາໄວ້ໃຫ້ວ່າຊັ້ນ. ໂດຍ. ໄກ່ປາບໍ່? ໂຕນີ້ຈະເປັນໄຮ່ນາເລີຍນີ້ເນາະ. ໂດຍ. ໂຕ ມີແຕ່ປ່ອຍປາເທົ່ານັ້ນແຫຼະ. ໂອ້ ຖ້າເຮົາເຮັດແບບຮ້ານອາຫານແບບນີ້ກໍສຸດຍອດເລີຍ. ຄັກເລີຍແມ່ນບໍ່? ເຮັດຕູບນ້ອຍໆນະ ເຮັດຕູບນ້ອຍໆ ແລ້ວກະມີສວນດອກໝາກດອກໄມ້ ແລ້ວກະລ້ຽງປາແບບຮ້ານອາຫານຕາມສັ່ງເລີຍນະ. ໂອ້ ຄັກໆ ໄດ້ໄປຄິດຊື່ໆດອກ. ເວົ້າພື້ນເນາະ. ແມ່ນເລີຍ. ຄືໄດ້ຍິນສຽງໄກ່ບໍ່? ໄກ່ປ່າເດ້. ພຸ້ນເດ້ພີ່ນ້ອງ ຂັນຢູ່ພຸ້ນ. ອັນນີ້ບໍ່ແມ່ນໄກ່ບ້ານບໍ່? ໂອ້ຍ ຄືຄັກແທ້ ມາຫາເພິກຍິງນີ້ຈົ່ງ ຫັ້ນນະ. ໄກ່ບ້ານມັນບໍ່ຂັນໄດ໋. ບໍ່ຂັນແບບນີ້ເດ້. ມັນຂັນຫາຜູ້ສາວບໍ່? ຕົວຜູ້ຕິ. ເອີຍ ຂັນຫາຜູ້ສາວວ່າຊັ້ນ. ໂອ້ຍ ຊິເອົາມາຈອບມາບໍ່? ໂດຍ. ໄດ້ມານອນແລ້ວ ມີແຕ່ມາຈອບມາ ອັນທ່ຽວມາເບິ່ງ. ກັບໄປກັບມາ. ໂດຍ. ດີລະ ດີລະພີ່ນ້ອງເນາະ ຖ້າວ່າໄດ້ ຍົກຍໍຂຶ້ນກໍແມ່ນຢູ່ໝ່ອງຫັ້ນເນາະ. ໂດຍ. ຖືວ່າສູງເດ້ພີ່ນ້ອງເອີຍ. ໂດຍ. ແຕ່ວ່າດິນມັນນີ້ຕິຫຼາຍ ຖ້າສົມມຸດວ່າຫາມື້ຍົກມື້ຍໍໄດ້ ມັນຊິໂອເຄຢູ່ບໍ່ເຈົ້າວ່າ? ໄປໄມ້ຈີ້ມເບິ່ງດູຫະ ມັນແໜ້ນສ່ຳໃດ ມັນຝົນຕົກມັນລົງເລິກສ່ຳໃດ ຂຸດເບິ່ງຈັກລັອກພີ່ນ້ອງເອີຍ. ຂຸດແຕ່ເທິງ ຂຸດແຕ່ລຸ່ມ. ຂຸດພຸ້ນແຫຼະ ເທິງພຸ້ນແຫຼະເນາະ. ປະຕູນເບິ່ງນີ້ຢ້ານບໍ່ປານໃດດອກ ຄັນມັນຕົກແຮງດີໆ ໄຄຢູ່ຝົນກະ. ຂຸດທາງເລິກ ຈີ້ມເບິ່ງດູ. ມັນກະ ມັນກະແໜ້ນຢູ່ໃດ໋. ແໜ້ນຢູ່ບໍ່? ແມ່ນ. ເຕີບໜຶ່ງຢູ່ດອກເນາະ. ໂດຍ. ຝົນແຮງເຕີບໄດ໋ມື້ນີ້. ແມ່ນບໍ່? ແຮງອີ່ຫຼີຝົນ. ເອົາ ສະບາຍດີພີ່ນ້ອງອີກຮອບໜຶ່ງເດີຫຼ້າເດີເນາະ. ໂຕນີ້ຊິເປັນຕົ້ນ ໂອ້ ເດາະມາແລ້ວກະຊິຫຼາຍເດ້. ຕົ້ນເຊືອກ. ຕົ້ນເຊືອກ. ໂດຍ. ດິນຖົມໄປນີ້ກະເບິດໄປອັນເປັນແມັດເລີຍ. ໂດຍ. ຖ້າວ່າຕັດອອກຕັ້ງແຕ່ແລກພຸ້ນກະຄັກຢູ່. ໂດຍ. ໂຕນີ້ຊິເຮັດດິນອັນໝ່ອງໜ້າບ້ານເລີຍນີ້ເນາະ. ໂດຍ. ຄືຕົງນີ້ຊິເປັນທາງພີ່ນ້ອງເອີຍ ທາງຂຶ້ນໄປຫັ້ນ. ໂດຍ. ເນາະ ລົງໄປນີ້ລະແມ່ນ ຖ້າວ່າຍົກຍໍລະແມ່ນຊິຫັນໜ້າມາຫາທາງອ້າຍພີ້ເນາະ. ໂດຍ. ເພາະວ່າດິນເຮົາອອກທາງພີ້ເລີຍເດ້. 6 ຄູນ 9 ສົມມຸດໄດ໋ 6 ຄູນ 9 ຄວາມກວ້າງ. ໂດຍ. ຄວາມກວ້າງນີ້ 6 ຄູນ 9 ຄວາມຍາວ 9 ແມັດ ເພິ່ນເອີ້ນ 6 ຄູນ 9 ຫັ້ນນະ. ໂດຍ. ແຕ່ວ່າລະຫວ່າງນີ້ນະ ເອີຍ ມັນຊິອັນນັ້ນບໍ່ນ້ອຍ ເບິ່ງເດີ ເບິ່ງກ່ອນພີ່ນ້ອງ. ໂຕລອງເບິ່ງດູນີ້ ຮະ ໂຈກເບິ່ງດູ ສົມມຸດວ່ານີ້ ເພາະວ່າເຮົາປຸກກັນແນ່ນອນແຫຼະ ເຮົາບໍ່ປຸກຕິດແດນຢູ່ແລ້ວ. ໂດຍ. ຢືນຢູ່ເບື້ອງໂຕນີ້ ຈາກໂຕຢືນນີ້ ໝ່ອງໂຕຢືນໄປຮອດຜູ້ໂຍກໄປເບິ່ງດູ ໂຕວ່າຮອດບໍ່ 6 ແມັດ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ຫາກແຕ່ວ່າເຮົາປຸກກໍບໍ່ຮອດແລ້ວ ບໍ່ຈຳແລ້ວ ຫຼັກແຫຼນໄປ ພໍດີເອົາຫຼັງຄາຕົກລົງນີ້. ເພາະວ່ານີ້ມັນເປັນຄັນແຫຼນ. ໂດຍ ນີ້ ຮອດບໍ່ເດ້ບາດນີ້ພີ່ນ້ອງເອີຍ ຄືແຄບແທ້. ແມ່ນ. ແຕ່ວ່າຮອດບໍ່? ເອົາໄມ້ມາປັກເບິ່ງດູ ເອົາໄມ້ສຽບເປັນຫຼັກໄວ້ນີ້ ເບິ່ງບໍ່ຕູນຊິເບິ່ງຕົວຢ່າງເບິ່ງພີ່ນ້ອງ ຖ້າມີຕະລັບແມັດຮູ້ດອກ. ສົມມຸດວ່າ 6 ຄູນ 9 ຫັ້ນນະ ຂະໜາດເຮືອນນະ ເດີ ບໍ່ຕູນຊິລອງເບິ່ງ ປັກເບິ່ງ. ຈຶບ ນີ້ ສົມມຸດວ່າເນາະ ນີ້ກໍໄດ້. ໂດຍ. ພີ້ ມາພີ້ ຍົນມາພີ້ກ່ອນ ມານີ້ ສົມມຸດລົດປັກຢູ່ນີ້. ໂດຍ. ອັນນີ້ເດີ ເວົ້າເພິ່ນວ່າໃຫ້ຫ່າງຈາກແລນເລີຍນີ້ນະ. ໂດຍ. ຕົວຢ່າງກໍຊື່ເດີພີ່ນ້ອງເດີ ນີ້ນະ. ໂດຍ. ມານີ້ບາດນີ້ ນີ້ ໃຊ້ເອົາໄມ້ມາ. ເອົາໄມ້ບໍ່? ໄມ້ນຳໂຕນະ ໂຕນັ້ນບໍ່ຕູນປັກເປັນຕົວຢ່າງຊື່ ສົມມຸດນະ. ໂດຍ. ເຫັນໄໝ ຮອດບໍ່ ຫົກນີ້ ນີ້ ສຽບ ນີ້ບໍ່? ຮອດບໍ່ ຫົກ ລອງເບິ່ງນີ້ ສຽບເບິ່ງໂຕກໍໄດ້ ເພາະວ່າຍົດມາພີ້ກໍແນ່ນອນແຫຼະ ດິນມັນຊິເຈື່ອນ. ໂດຍ. ນີ້ ນີ້ເດີ ນີ້ ປະມານນີ້. ໂດຍ. ຕົວຢ່າງຊື່ໆນີ້ນະ ໂຕ ໂຕກ້າບໍ່ຮອດບໍ່ລົດນະ ຈາກນີ້ໄປ ຈາກຫຼັກໂຕນີ້ໄປ ໂອ້ ແບບໃດ? ຍ່າງໂຍກໄປພຸ້ນ ຮອດ. ເອົາລອງເບິ່ງ ໂຍບບໍ່? ຊິໄດ້ຈັກໂຍບ ຈັກໂຍບມາ? ຊິໄດ້ຈັກແມັດ? ເດີ ນັບໂລດ ສົມມຸດວ່າເສົາຢູ່ຫັ້ນເສົາໜຶ່ງນະ ຖືວ່ານັບຈາກຫັ້ນມາເປັນເກົ້າ ລວງຍາວມັນນະ. ໂດຍ ມາ ໜຶ່ງ ສອງ ສາມ ໂອ້ ໂຍກກໍໄດ້ເນາະ ສີ່ ຮະ ຫ້າ ຫົກ ເຈັດ ແປດ ເກົ້າ 10 ເບິ່ງເດີພີ່ນ້ອງ 11 ຮອດບໍ່ເກົ້ານີ້ ໂອ້ ຈາກຫຼັກຕົວນີ້ 12 ບໍ່ຕູນປັກໄວ້ເປັນຫຼັກຕົວນັ້ນ 12 ນະ ມາ ມາເບິ່ງດູ 13 ເອົາໄມ້ມາສຽບເບິ່ງດູນີ້ 14 14 ບໍ່? ໂດຍ ຢູ່ບ່ອນນີ້ ໂອເຄ ໂອເຄ ເບິ່ງ ບໍ່ຕູນຄາດຄະເນເບິ່ງຈາກເສົານັ້ນມາ ສຽບ ເອົາໄມ້ມາສຽບເບິ່ງ ຕົວຢ່າງໃຫ້ເບິ່ງຊື່ໆດອກ ແຕ່ວ່າບັດວັດພຸ້ນແຫຼະ ມັນຈັ່ງຊິໄດ້ຮູ້ວ່າມັນເປັນແບບໃດ ເຊັນ ໄມ້ຫຼາຍກໍໄດ້ຫຼາຍ ມາສຽບໄວ້ໂລດ ໂອເຄ ສຽບເບິ່ງນະ ນີ້ ກໍໃຫ້ມັນໃຫຍ່ໆແດ່ກວ່າ ມັນກໍຊິໄປແນມເຫັນເນາະ ເອົາມາ ມາຊະ ສຽບລົງ ກູກໍ ໂອເຄ ນັ້ນແຫຼະ ມານີ້ ບາດຕົວນີ້ກໍຊິຄືກັນ ຕົວນີ້ກໍສົມມຸດໄດ ຜູ້ທູບຊົງເຮືອນເຈົ້າມັນຕ້ອງແນວນີ້ຢູ່ແລ້ວ ແບບໃດ? ເອົາຫຼັກມາປັກນີ້ ຫຼັກໜຶ່ງ ເອົາເດີ ເອົາຫຼັກ ເຮັດຕົວຢ່າງໃຫ້ເບິ່ງ ໃຫ້ພໍໃຫ້ເຈົ້າເຂົ້າໃຈນຳຊື່ໆດອກ ໂອເຄ ຊົງໂມເດີນບໍ່? ເອົາ ຊົງນັ້ນແຫຼະ ໂຕມັກຊົງນັ້ນບໍ່ຊະ? ເຮົາມັກແບບກຸບ ຊົງກຸບ ໂດຍ ກຸບນີ້ກໍສະໄຕລ໌ດຽວກັນນີ້ແຫຼະ ກຸບມັນຊິໄດ້ບໍ່ດີບາດນີ້ ບໍ່ໄດ້ດອກ ທຳດິນຂະໜາດນີ້ ປັກລົງ ນັ້ນແຫຼະ ຊິປະມານນີ້ ໂດຍ ອັນນີ້ມັນຢູ່ຊ່ວງໜ້າດິນ ໂດຍ ຂອງໂຕນີ້ທີ່ມີຢູ່ນະຕອນນີ້ ໂດຍ ຖ້າສົມມຸດວ່າຊົງໂມເດີນນີ້ ມັນຊິໄປລັກສະນະນີ້ເດ້ນີ້ ຄວາມຍາວຈາກເສົານັ້ນມາພີ້ ສົມມຸດເດີ ສົມມຸດວ່າຄວາມຍາວນີ້ 9 ແມັດ ໂດຍ ຄວາມກວ້າງນີ້ໄປພຸ້ນນີ້ ຈາກເສົາໂຕນີ້ໄປພຸ້ນນະ 6 ແມັດ ໂດຍ ເພິ່ນເອີ້ນວ່າ 6 ຄູນ 9 ເຮືອນນະ ໂດຍ ຫັ້ນນະ ປະມານນັ້ນ ແຕ່ວ່າໂຕມັກແບບໃດ? ກຸບ ຊົງກຸບ ໂດຍ ກຸບນີ້ຫຼັງມຸນໆນັ້ນບໍ່? ແມ່ນເດ້ ແບບທາງນີ້ເດ້ ນັ້ນນີ້ເດ້ ໝ່ອງໃດນະ? ເຮືອນນ້ອງອຸ້ງອີໃນທາງບໍ່ລົງໃນເຮືອນນີ້ເດ້ ອໍ ເນາະ ຂະໜາດເພິ່ນຊ່ຳໃດຊັ້ນນະ? ຈັກ ຊົງກຸບຕິ ໂດຍ ຊົງໂມເດີນ ກໍມັກຢູ່ ແຕ່ວ່າໃຈນະມັກຊົງກຸບ ໂດຍ ແຕ່ເນື້ອດິນເພິ່ນນີ້ແຫຼະ ຊິໄດ້ບໍ່ເທົ່ານັ້ນແຫຼະ ຂະໜາດມັນບໍ່ຮູ້ວ່າເທົ່າໃດ ອັນເຮືອນທາງເຂົ້ານັ້ນກະ ໂດຍ ນີ້ແຫຼະ ຊິຫັນໜ້າອອກມາແນວນີ້ເນາະ ໂດຍ ສະໄຕລ໌ນີ້ພີ່ນ້ອງເອີຍ ກໍບໍ່ກວ້າງບໍ່ຫ້ອມ ພໍດີຢູ່ເນາະ ແມ່ນ ນ້ຳກອກຕັ້ງພຸ້ນຕິ ໂດຍ ໄປຄອດຢູ່ທາງພຸ້ນເນາະ ຮະ ວ່າຄອດຢູ່ທ້າຍພຸ້ນວ່າ ອັນນີ້ເວົ້າເຖິງເດີ ສົມມຸດ ໄປມາພີ້ກ່ອນ ໂດຍ ອັນນີ້ໃນຄວາມຄິດບໍ່ຕູນຊື່ໆດອກວ່າພີ່ນ້ອງ ໂດຍ ເນາະ ຕັ້ງກອກນ້ຳ ຖ້າສົມມຸດວ່າເຮືອນເຈົ້າໄລ່ຕາມຂະໜາດຊ່ຳທີ່ລາວເວົ້ານີ້ ຊ່ຳທີ່ອ້າຍເວົ້ານີ້ ໂດຍ ຖ້າວ່າອະນາຄົດຂອງເຈົ້າເນາະ ມີເງິນມີຄຳ ເຈົ້າຢາກເຮັດຫ້ອງນ້ຳ ແລະ ເຮືອນຄົວ ມັນຕ້ອງໄປພຸ້ນອີກເນາະ ແມ່ນ ໄປຂຸດໃກ້ກັບທໍ່ນ້ຳອີກ ກອກນີ້ເດ້ ແມ່ນ ເຮັດຫ້ອງນ້ຳກໍຕ້ອງເຮັດແລ້ວມຸມນີ້ ໂດຍ ແມ່ນບໍ່ລະ? ແມ່ນ ບັດໃກ້ກັບນ້ຳອີກ ນັ້ນນະ ເລື່ອງຂອງເລື່ອງນະ ແຕ່ອັນນີ້ເວົ້າເຖິງສ່ວນຕົວຂອງອ້າຍຊະດອກວ່າ ໂດຍ ຄຳວ່າເຈາະ ເຈາະແລ້ວກໍແລ້ວ ກໍບໍ່ເປັນຫຍັງ ກໍໄດ້ເບິດພີ່ນ້ອງເອີຍ ໂດຍ ຫຼືວ່າເຮົາຊິວຽກອອກມາພີ້ກໍໄດ້ ກໍໄດ້ຄືກັນ ແລ້ວແຕ່ນະ ໂດຍ ໃນສ່ວນຫ້ອງນ້ຳ ໃນສ່ວນຫ້ອງນ້ຳວ່າຊັ້ນຊະ ໂດຍ ເອົາ ດຽວຖ້າເບິ່ງນຳກັນ. ອັນນີ້ຄືທາງບ່າວຕູນມາເບິ່ງໄວ້ພີ່ນ້ອງ. ໂດຍ. ກະເບິ່ງໄປນຳກັນຫັ້ນແຫຼະ ວ່າຊັ້ນຊະ. ໂດຍ. ບໍ່ຮູ້ວ່າດິນມັນຊິພ້ອມນຳເຮົາບໍ່ ເທົ່ານັ້ນແຫຼະນີ້. ໂດຍ. ບໍ່ແມ່ນຫຍັງ ຄັນວ່າໄດ້ຕັ້ງເສົາເທຄານແຫຼະ ຢາກໃຫ້ມັນແໜ້ນໜາຫັ້ນແຫຼະ. ແມ່ນ. ຢ້ານດິນມັນຊຸດ ແລະ ຢູ່ພຸ້ນບັດເທພື້ນພຸ້ນ. ໂດຍ. ຄືເຮືອນອ້າຍຄືກັນໄດ໋ ໄດ້ເທສອງຮອບພຸ້ນວະ ເທພື້ນ. ໂດຍ. ດິນຍຸບເດ້. ໂຕດິນນີ້ ມີແຕ່ວ່າລົມກັນ ທາງ ເຮັດຈັ່ງໃດເນາະ ບ່າວຕູນກໍຍັງບໍ່ໄດ້ພໍ້ພໍ່ໃຫຍ່ຍາວຢູ່ ວ່າຊິລອງລົມກັບພໍ່ໃຫຍ່ຍາວເບິ່ງອີກຮອບໜຶ່ງ ວ່າລາວວ່າງແລ້ວບໍ່ ຫຼືວ່າແນວໃດ. ໂດຍ. ຫັ້ນນະ ຖ້າວ່າວ່າງແລ້ວກໍແມ່ນຢາກຫາມື້ເທົ່ານັ້ນແຫຼະ. ໂດຍ. ເພາະວ່າງົບເຮົາມັນຄົບແລ້ວເດ້. ພໍແລ້ວ. ງົບມັນຄົບແລ້ວ ກໍໄດ້ວ່າຢາກຫາມື້ຫາວັນ ແລ້ວຍົກຍໍຂຶ້ນມາໃຫ້ ໂດຍ ໄວ້ເນາະ. ໂດຍ. ຄ່ອຍເຮັດໄປເທື່ອລະນິດເທື່ອລະໜ້ອຍ. ຖ້າບໍ່ຍໍເດືອນນີ້ກໍເປັນເດືອນໃດບາດນີ້? ເດືອນ 5 ບໍ່? ເດືອນຄີກຍໍໄດ້ບໍ່? ເດືອນຄີກບໍ່ໄດ້ເດ້. ເດືອນ 6 ເນາະ. ເດືອນ 6. ຕົວນີ້ແຫຼະສຳຄັນ. ໂດຍ. ເນາະ. ແມ່ນ. ເດືອນ 6 ບັດເຮົາບັດຕົກກ້າຕົກຫຍັງແລ້ວເດ້ບັດ. ກໍຊິບໍ່ມີເວລາອີກຄືເກົ່າ. ຍາກອີກເນາະ. ຍາກອີກ. ເອົາ ຊິວ່າຈັ່ງໃດຊັ້ນພີ່ນ້ອງເອີຍ. ເຈົ້າ ນີ້ແຕ່ວ່າ ດຽວຊິ ລະດັບແລກຊິໄປລົມກັບພໍ່ໃຫຍ່ຍາວເບິ່ງກ່ອນ. ໂດຍ. ຖ້າວ່າລາວວ່າງແລ້ວ ເຮົາກໍຈຶ່ງຊິໄດ້ຄຸຍກັບທີມງານ. ໂດຍ. ໄປ ມານັ່ງພີ້ກໍໄດ້ ດຽວຊິໄດ້ຄຸຍກັບທີມງານ ແລະ ຫາມື້ຫາວັນ ໃຫ້ ໂດຍ ທັງພໍ່ກັບແມ່ເຈົ້າຫາມື້. ໂດຍ. ມື້ງາມຍາມດີແຫຼະ ນັດມື້ກັນແຫຼະ ໃຫ້ເພິ່ນມາຍົກມາຍໍ. ໂດຍ. ເທົ່ານັ້ນແຫຼະເນາະ. ໂດຍ. ເພາະວ່າມັນນັ້ນນະພີ່ນ້ອງເອີຍ ບ່າວຕູນກໍຢາກ ໃນເມື່ອມັນງົບມັນມາຮອດແລ້ວ ກໍຢາກໃຫ້ໄດ້ຍົກໄດ້ຍໍໃຫ້ມັນແລ້ວມັນທົ່ວນີ້ແຫຼະ. ໂດຍ. ນະ ມັນຈັ່ງຊິບໍ່ຍາກ ເພາະວ່າມັນກໍມໍ່ເຂົ້າມາແຫຼະ. ໂດຍ. ຮອດຊ່ວງໜ້າຝົນແຫຼະ. ແມ່ນ. ບໍ່ໄດ້ດົນເດ້ນີ້ເນາະ. ບໍ່ໄດ້ດົນແລ້ວ ສັກໜ້ອຍນີ້ກໍແມ່ນແລ້ວ. ເອີ ບໍ່ດົນ ເພາະວ່າວິດສົງການນີ້ກໍເອົາແລ້ວນີ້ ຝົນມານີ້ ໂອ້ຍ ຮຽບຮ້ອຍໂລດແຫຼະພີ່ນ້ອງເອີຍ. ໄວກະດໍເນາະ. ແປັບດຽວ ບໍ່ໄດ້ຍາກນ້ອງເອີຍ ແນວນີ້ນະ. ແຕ່ກ່ອນເດ້ ດົນ. ແຕ່ວ່າເພິ່ນວ່າຫີນແຮ່ຊາຍນີ້ແນ່ນອນແຫຼະ ກໍຍັງປູນເນາະ. ໂດຍ. ບ່າວຕູນຢ້ານບໍ່ພໍພີ່ນ້ອງເອີຍ ໃນສ່ວນຕົວນີ້ນະ. ແມ່ນເລີຍ. ມີແຕ່ວ່າ ແຕ່ວ່າເຮົາຫາຍຫ່ວງໄປແດ່ກໍຄືພວກເຫຼັກເສັ້ນຫັ້ນເນາະ. ໂດຍ. ໂຕທີ່ຈະເທຄານຫັ້ນ. ໂດຍ. ກໍຖືວ່າໄດ້ຫຼາຍເຕີບແລ້ວ. ຫຼາຍເຕີບ. ພວກເຫຼັກປົງເຫຼັກປອກເພິ່ນຫັ້ນນະ ໂດຍ ພີ່ນ້ອງ. ເອົາ ກໍພໍດີແຫຼະ ດຽວທາງບ່າວຕູນກໍໄດ້ເປັນກຽດອີກຮອບໜຶ່ງ ກັບທາງອ້າຍໃຫຍ່ໃຈດີຈາກຝັ່ງໄທ. ທາງອ້າຍເພິ່ນກໍໄດ້ຮ່ວມສົມທົບມານຳອີກ ໂດຍ ເປັນຈຳນວນເງິນ 2,000 ບາດ ໂດຍ ເດີ ເດີ. ໂດຍ. ພໍດີທາງອ້າຍລາວວ່າຢາກຮ່ວມສົມທົບນຳ ໂດຍ ໃນເຮືອນຂອງນ້ອງນ້ອຍ. ໂດຍ. ເອົາໄວ້ ຖ້າສົມມຸດວ່າມັນພໍຄ່າສ້າງແລ້ວ ເອົາໄວ້ຊື້ໃນສ່ວນທີ່ມັນຍັງຂາດເດີ ວ່າຊັ້ນ. ໂດຍ ໂດຍ. ກໍຖືວ່າມາແຈ້ງຂ່າວດີເຈົ້າອີກຮອບໜຶ່ງກໍແລ້ວກັນເນາະ. ໂດຍ. ເປັນທາງອ້າຍໃຫຍ່ໃຈດີເດີ ທາງອ້າຍນົກເດັກ ຕາມທາງລາຍເລີຍວ່າຊັ້ນ ບ່າວຕູນເອີຍວ່າຊັ້ນເນາະ. ໂດຍ. ນົກເລັກ. ໂດຍ. ເລັກນ້ອຍ ໂດຍ ປະມານນີ້ນະ. ໂດຍ. ເອົາ ກໍມີແຕ່ວ່າ ป๊າດ ແມ່ນຫຍັງນະ? ຈັກ ມີແຕ່ຜູ້ສາວ. ป๊າດ ຜູ້ ເພິ່ນມາແຕ່ໃສ ໄປໃສ? ໄປຫຼິ້ນສຸຍ ຫຼິ້ນສຸຍເດ້. ສຸຍໃສ? ສຸຍໃນນ້ຳໃຕ້ເດ້. ເຮົາມີສຸຍຊັ້ນບໍ່? ເຂື່ອນເດ້ ເຂື່ອນແບບຢູ່ສຸຍ ແບບນ້ຳຕົ້ນຕາດ ນ້ຳໄຫຼເດ້. ເອົາ ກໍມີແຕ່ວ່າອ້າຍມາແຈ້ງເດີ ໂດຍ ອີກຮອບໜຶ່ງ. ໂດຍ. ໃນຄລິບນີ້ ພໍດີທາງອ້າຍນົກ ໂດຍ ເຕັກເນາະ ນົກເລັກ ຕາມລາຍເລີຍວ່າຊັ້ນ. ໂດຍ. ມີແຕ່ວ່າຢາກໃຫ້ທາງເຈົ້າຂອບບຸນຂອບຄຸນທາງອັນອ້າຍລາວແດ່ເດີ. ໂດຍ. ກໍມີແຕ່ວ່າໃຫ້ເພິ່ນຢູ່ດີມີແຮງນັ້ນລະ ຢູ່ ໂດຍ ທາງຝັ່ງໄທເດີ. ເອົາ ເວົ້າຜ່ານນີ້ ຂອບບຸນຂອບຄຸນ ອັນອ້າຍເລັກ ອ້າຍນົກເລັກ ອ້າຍນົກເລັກ ໂດຍ ຢູ່ຝັ່ງໄທ. ເຈົ້າ. ຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີ. ສາທຸ ສາທຸ ສາທຸ. ໂດຍ ດີໃຈນຳອີກຄັ້ງໜຶ່ງເດີ ອ້າຍກໍເດີ. ໂດຍ. ກໍຖືວ່າໄດ້ມາເພີ່ມຕື່ມອີກແລ້ວ ພີ່ນ້ອງເອີຍ. ໂດຍ. ດຽວທາງບ່າວຕູນຊິເບິ່ງກ່ອນ ດຽວທາງອ້າຍຊິເບິ່ງເດີ ຖ້າສົມມຸດວ່າປູນຢູ່ໃນນາເຈົ້າ 10 ສອບມັນບໍ່ພໍ ດຽວອ້າຍຊິເອົາຊື້ມາເພີ່ມໃສ່ໃນຊ່ວງລະຫວ່າງເພິ່ນສ້າງເພິ່ນດຳເນີນການເດີ. ໂດຍ ໂດຍ. ຖ້າວ່າແຮ່ຊາຍມັນບໍ່ພໍກະນີ້ແຫຼະ ຊິເບິ່ງໃນເງິນຈຳນວນນີ້ແຫຼະ. ໂດຍ. ໃນເງິນຈຳນວນ 2000 ນີ້ແຫຼະ. ໂດຍ. ກະຊິໄດ້ຢູ່ດອກລ້ານ. ໂດຍ. ແຮ່ຊາຍນີ້ຢ່າງລະເຄິ່ງນີ້ ບໍ່ຮູ້ວ່າມັນເທົ່າໃດ ເທົ່າໃດບໍ່ຍາວສັ່ງມາຕອນນັ້ນ? ຕອນນັ້ນ 2 ລ້ານເທົ່າໃດ 2 ລ້ານກວ່ານີ້ບໍ່? ໂອ້ ແພງເທົ່າໃດພີ່ນ້ອງເອີຍ. ແມ່ນບໍ່? ເພື່ອຊິໄດ້ ປະມານນີ້ແຫຼະ. ປາດໂທ້ ເອົາ ຈັ່ງໃດກໍຄ່ອຍເປັນຄ່ອຍໄປເນາະ. ໂດຍ. ໄດ້ສ່ຳໃດເຮົາກໍເອົາສ່ຳນັ້ນ. ໂດຍ. ອັນນີ້ກະຂຶ້ນຢູ່ກັບບຸນນ້ອງເພິ່ນນີ້ແຫຼະພີ່ນ້ອງເອີຍ. ໂດຍ. ຊິວ່າແນວໃດເນາະ. ໂດຍ. ວ່າຊິຮອດຈອດເຖິງບໍ່. ໂດຍ. ຫຼືຊິໄດ້ສ່ຳນີ້ບໍ່. ໂດຍ. ດຽວລຸ້ນເບິ່ງລຸ້ນຊົມນຳກັນເນາະ. ໂດຍ. ໄດ້ມາສ່ຳນີ້ ທັງອ້າຍກໍດີໃຈນຳລະ. ໂດຍ. ເທື່ອລະນິດເທື່ອລະໜ້ອຍເນາະ. ໂດຍ. ໂອເຄ ໄດ້ສ່ຳນີ້ກໍດີໃຈແລ້ວ ເພື່ອ ເນາະ. ໂອ້ຍ ຄັນເຮົາບໍ່ອັນນັ້ນກໍເພື່ອເຮົາຊິຊື້ນີ້ກໍສ້າງນີ້ກໍບໍ່ໂທ້ ກວ່າເຮົາຊິຫາເງິນຈັກປີອ້າຍວ່າ. ລຳພັງໂຕຄົນດຽວຕິ? ແມ່ນເລີຍ ເພື່ອຊື້ເສົາ ຊື້ບລັອກ ຊື້ເຫຼັກ ຊື້ຫຍັງປານນີ້. ບໍ່ແມ່ນງ່າຍນ້ອງເອີຍ. ໂດຍ. ເຮືອນຫັ້ນນະ ເພື່ອຊິແລ້ວແຕ່ລະຫຼັງຫັ້ນນະ. ໂດຍ ແມ່ນແຫຼະ. ປາດໂທ້ ຄືຂອງຄູ່ມື້ນີ້ແຮງແພງນີ້ ໂອ້ຍ ໂດຍ ແຮງແລ້ວເລີຍແຫຼະ. ຂອງມື້ນີ້ຄືສິ່ງຂອງຫຍັງມັນກໍແພງເບິດເນາະ. ແມ່ນ ກໍສາທຸແຫຼະ ກໍຍັງວ່ານະ ໄດ້ມາສ່ຳນີ້ກໍ ໂອ້ຍ ດີໃຈນຳ ທັງອ້າຍກໍໄດ້ເນາະ. ໂດຍ. ເອົາ ຈັ່ງໃດກໍສູ້ໆໄປນຳກັນເນາະ. ໂດຍ. ໄປຊັ້ນ ດຽວມັນຊິຄ່ຳຊິມືດເນາະ ທັງອ້າຍຊິໄດ້ຂໍຕົວຈົບຄລິບກ່ອນບາດນີ້ເດີ. ໂດຍ. ຈັ່ງໃດກໍດີໃຈນຳອີກຄັ້ງໜຶ່ງເດີ. ໂດຍ. ໂອເຄ ພີ່ນ້ອງເອີຍ ດຽວຊິໄດ້ເຂົ້າໄປສົ່ງນ້ອງເພິ່ນກ່ອນເນາະ ດຽວມັນຊິຄ່ຳຊິມືດ. ບໍ່ແມ່ນໄດ໋ ຈົນອອກມາແລ້ວຊິປະໃຫ້ຍ່າງຜູ້ດຽວນີ້ບໍ່ປະດອກ. ໂດຍ. ດຽວຊິເອົາເຂົ້າໄປສົ່ງຄືເກົ່າແຫຼະ ບ່າວຕູນຊິລັດອອກເມືອພຸ້ນເລີຍ. ໂດຍ. ໂອເຄເດີ. ໂດຍ. ເອົາ ສຳບາຍດີເດີ. ສຳບາຍດີ ສຳບາຍດີ ມາໃໝ່ມາໃໝ່ແດ່. ແຕ່ວ່າແຕ່ລະມື້ນະ ມີແຕ່ພໍ່ເຈົ້າມາຈອບບໍ່? ເຈົ້າມາຈອບນຳ? ມື້ກໍເຮົາ ມື້ກໍພໍ່ ປ່ຽນກັນໄດ້. ດີແລ້ວ ດີແລ້ວເນາະ. ເບິ່ງນຳກັນແລ້ວບາດນີ້ ເພາະວ່ານ້ຳໃນມັນກໍຄົບເບິດແລ້ວເດ້ ຢູ່ພີ້ກໍໄດ້. ພຸ້ນ ພີ່ນ້ອງເອີຍເນາະ ນ້ຳ ຖືວ່າໃນສ່ວນໂຕນີ້ ວ່າຊັ້ນຊະ ເລື່ອງຍົກຍ້ອນນີ້ກໍຈັ່ງວ່າກັນອີກເທື່ອໜຶ່ງເນາະ. ມີແຕ່ວ່າບ່າວຕູນວ່າຈະໄປໂອ້ລົມກັບພໍ່ຊ່າງກ່ອນ. ແຕ່ວ່າລາຄານັ້ນເຮົາພໍຮູ້ແລ້ວວ່າເພິ່ນເອົານຳ ຕັ້ງເສົາເທຄານນີ້ເພິ່ນເອົານຳຕົ້ນລະພັນ ແລ້ວບັດນີ້ເພິ່ນຊິວ່າງບໍ່ເທົ່ານັ້ນແຫຼະບາດນີ້ພີ່ນ້ອງ. ຖ້າວ່າເພິ່ນວ່າງແລ້ວແມ່ນໃຫ້ທັງພໍ່ແມ່ຂອງນ້ອງນ້ອຍນີ້ຫາມື້ຫາວັນໄວ້ໃຫ້ ຮອດມື້ແລ້ວແມ່ນນັດຄຸຍກັບທີມງານ ແລ້ວກະຮອດມື້ຍົກມື້ຍໍ ແລ້ວກະເພິ່ນຕັ້ງຍົກຍໍເສົາໄວ້ຫັ້ນນະພີ່ນ້ອງເນາະ. ແລ້ວ ແລ້ວກະຈັ່ງຄ່ອຍເຮັດ ຄ່ອຍຕໍ່ເຕີມໄປຫັ້ນນະເນາະ. ເອົາ ໂອ້ ທ້າຍໆຄລິບ ທາງບ່າວຕູນກໍຕ້ອງຂໍຂອບຄຸນຂອບຄຸນທາງອ້າຍນົກເລັກເນາະ ຕາມທີ່ລາຍທີ່ຕັ້ງໄວ້ເດີ ບ່າວຕູນເດີ ວ່າຊັ້ນເນາະ. ຂອບບຸນຂອບຄຸນຫຼາຍໆເດີເນາະ ທີ່ມີນ້ຳຈິດນ້ຳໃຈ ໄດ້ຮ່ວມສົມທົບຊ່ອຍກັບນ້ອງເພິ່ນໃນຄັ້ງນີ້ເນາະ. ທາງບ່າວຕູນກໍດີອົກດີໃຈຫຼາຍ ໄດ້ເປັນກຽດທີ່ໄດ້ເປັນສະພານບຸນໃຫ້ກັບທາງອ້າຍໃຫຍ່ໃຈດີເຮົາເນາະ. ເອົາ ຂໍໃຫ້ຕັ້ງອ້າຍພ້ອມຄອບພ້ອມຄົວ ຈົ່ງຢູ່ດີມີແຮງ ຢ່າເຈັບຢ່າຈົນ ຂໍໃຫ້ລ່ຳຂໍໃຫ້ລວຍ ຕະຫຼອດປີ ແລະ ຕະຫຼອດໄປເດີເນາະ. ປາດຖະໜາສິ່ງໃດ ຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາ ບໍ່ວ່າຊິເຮັດທຸລະກິດການງານໃດໆ ຄ້າຂາຍຫງາຍມືຫຍັງ ກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປໄດ້ເດີເນາະ ພ້ອມຄອບພ້ອມຄົວ ສາທຸເດີ. ເອົາ ສິ່ງທີ່ຂາດບໍ່ໄດ້ກໍຄື FC ເບິດສູ່ຄູ່ສູ່ຄົນ ຄອຍເປັນກຳລັງແຮງໃຈ ແລະ ຊັບພອດທັງບ່າວຕູນໂດຍຕະຫຼອດມາ ບໍ່ປະບໍ່ຖິ້ມ. ຂອບຄຸນຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງ. ສຳລັບຄລິບນີ້ລ່ຳລາແຫຼະເນາະ ດຽວມັນຊິຍືດຊິຍາວ. ສະບາຍດີເດີພີ່ນ້ອງເດີ ໄປ.